ກາບທັກທາຍສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ມາພົບມາພໍ້ກັນໃນຊ່ອງທ່ານບ່າວຜູ້ໄທຄືເກົ່າທຸກຄົນເອີຍ. ມື້ນີ້ກະເຮົາໄດ້ຢຸດງານເນາະ, ມື້ນີ້ເປັນວັນຢຸດຂອງເຮົາ. ວັນຢຸດຂອງເຮົາ ໜ້າທີ່ເຮົາຊິໄດ້ຢຸດພັກຜ່ອນເຕັມທີ່ທຸກຄົນເອີຍ. ເມຍພັດໃຊ້ເຊທຸກຄົນເອີຍ. ເຮົາກໍເປັນຄົນຮັກເມຍນະ, ເມຍບອກແນວໃດກໍຕ້ອງຈັດໃຫ້ທຸກຄົນເອີຍ. ມື້ນີ້ກໍໄປຕະຫຼາດແຕ່ເຊົ້າໆພຸ້ນລະທຸກຄົນເອີຍ. ໄປຕະຫຼາດໄປຊື້ຊີ້ນໝູມາໂລໜຶ່ງ ກໍໃຫ້ເຂົາເຈົ້າຫັ່ນໄປໄດ້ທຸກຄົນເອີຍ. ຢູ່ໄທເພິ່ນຫັ່ນໃຫ້ເລີຍ, ຢາກໄປເຮັດເນື້ອແດດດຽວເພິ່ນກໍຫັ່ນໃຫ້ເລີຍທຸກຄົນເອີຍ. ພໍແຕ່ເອົາມາຮອດເຮືອນ ເຮົາກໍບໍ່ໄດ້ເຮັດຫຍັງມາກມາຍທຸກຄົນເອີຍ. ເນື້ອກໍບໍ່ໄດ້ຫັ່ນ ແມ່ນຫຍັງກໍບໍ່ໄດ້ຫັ່ນ ມີແຕ່ມາເຮັດເຄື່ອງປຸງທຸກຄົນເອີຍ. ມາເຮັດເຄື່ອງປຸງ ຫັ່ນຫົວສີໄຄກ່ອນ ຫັ່ນແລ້ວກໍເອົາໄປຕຳທຸກຄົນເອີຍ, ຕຳໃຫ້ມັນລະອຽດແລ້ວ. ພໍແຕ່ຫັ່ນຫົວສີໄຄເສັດຮຽບຮ້ອຍແລ້ວທຸກຄົນ ກະຕອນນີ້ກໍກຽມເນື້ອເຮົາເນາະທຸກຄົນ, ແກະຈາກຖົງມາລ້າງ ລ້າງເພື່ອຊິທຳຄວາມສະອາດທຸກຄົນເອີຍ. ລ້າງຈັກປະມານສອງນ້ຳ ເຮົາລ້າງສອງນ້ຳເພື່ອຄວາມສະອາດເນາະທຸກຄົນເນາະ. ຫຼັງຈາກລ້າງຊີ້ນແລ້ວ ເຮົາຊິມາປຸງ ເຄື່ອງປຸງເຮົາກໍຊິບໍ່ມີຫຍັງຫຼາຍດອກທຸກຄົນເອີຍ ມາກມາຍກ່າຍກອງ. ເຮົາກໍຊິມີແຕ່ແປ້ງນົວ ແລ້ວກະເກືອ ແລ້ວກະນ້ຳຕານທຸກຄົນເອີຍ, ສອງຢ່າງເທົ່ານັ້ນແຫຼະ. ເຮົາບໍ່ໄດ້ໃສ່ຫຼາຍເນາະ, ໃສ່ຫຼາຍດຽວມັນຊິແຊບ. ແລ້ວກະໃສ່ຫົວກະທຽມລົງໄປທຸກຄົນເອີຍ. ບາດນີ້ກໍເອົາໄປຕຳ ບາດນີ້ຕຳໃຫ້ມັນມູນຈຳດີທຸກຄົນເອີຍ. ບາດນີ້ກໍຕຳ ບາດນີ້ທຸກຄົນ ປາໂລກໂປກໂປກ ລະປາໂລກໂປກໂປກ ປາໂລກໂປກໂປກ. ພໍເຮົາຕຳມຸນໆໄດ້ທີ່ແລ້ວກະທຸກຄົນ ເຮົາກໍມາຖອກໃສ່ເນື້ອທີ່ເຮົາລ້າງມື້ກີ້ລະທຸກຄົນເອີຍ. ພໍເຮົາໃສ່ເຄື່ອງປຸງເຂົ້າໄປແລ້ວ ເຮົາກໍຕ້ອງມາຄັ້ນ ຄັ້ນ ຄັ້ນ ໃຫ້ມັນເຂົ້າເນື້ອເຂົ້າໜັງທຸກຄົນ ຄະລົນ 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 ໃຫ້ມັນເຂົ້າເນື້ອເຂົ້າໜັງທຸກຄົນເອີຍ. ພໍມັນເຂົ້າເນື້ອເຂົ້າໜັງແລ້ວ ເຮົາກໍຊິແຈະ ແຈະ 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 ແລ້ວກໍເອົາມາຊິມເບິ່ງທຸກຄົນເອີຍ ວ່າມັນເປັນຈັ່ງໃດ ເຄັມບໍ່ ຈາງ ນົວບໍ່. ພໍຊິມເບິ່ງແລ້ວ ເພິ່ນກໍປັບໝາກສິບວ່າ. ຕອນນີ້ກໍຂຶ້ນມາຢູ່ເທິງດາດຟ້າແລ້ວທຸກຄົນເອີຍ ມາຍ່າງ ຍ່າງໄຟ ຍ່າງແດດ ພີ້ນະ ຢູ່ເທິງດາດຟ້າພີ້ລະ ມາຍ່າງແດດໄວ້. ເຮົາກໍຍ່າງບໍ່ດົນດອກ ປະມານ 2 ຊົ່ວໂມງ ເຮົາກໍພໍແລ້ວ ດຽວມັນແຫ້ງເກີນຊິບໍ່ແຊບທຸກຄົນເອີຍ ດຽວມັນຊິກອບເກີນໄປທຸກຄົນເອີຍ. ເວລາເຮົາໄປທອດໄປປີ້ງກໍໄດ້ ແຫ້ງເກີນໄປກໍບໍ່ດີທຸກຄົນເອີຍ. ເນື້ອແດດດຽວມັນຕ້ອງພໍສົມຄວນ. ເນື້ອທີ່ເຮົາໝັກມາກໍຊິມີເສດໄອ້ຫົວສີໄຄຕິດຢູ່ທຸກຄົນເອີຍ. ຫອມທຸກຄົນ ບໍ່ໄດ້ຄາວເດ້ ເພາະວ່າເຮົາເຮັດໃສ່ຫຼາຍໆ. ແດດມື້ນີ້ກໍຮູ້ສຶກວ່າແດດແຮງເປັນພິເສດເນາະທຸກຄົນ. ມື້ນີ້ກໍຖ້າອອກໄປຕາກຢູ່ນອກແດດເລີຍນະ ເຮົາໜ້າຈະແຫ້ງກ່ອນຊີ້ນນີ້ລະທຸກຄົນເອີຍ. ເຮົາຈຳເປັນຕ້ອງໄດ້ເອົາເຂົ້າຮົ່ມນີ້ລະ ເອົາເຂົ້າຮົ່ມ.